ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງໂອເລ່ Channel ເນາະ. ມື້ນີ້ໂອເລ່ຊິພາມາກິນຊອຍຈຸເນາະ, ນີ້ຊອຍຈຸ ຊີ້ນສັນໃນເນາະ, ຊີ້ນສັນໃນກັບ 30 ກີບ, ແຕ່ວ່າຕັບເບິດເນາະ, ໄປບໍ່ທັນ ໄປບໍ່ທັນຕັບ. ໄດ້ແຕ່ຊີ້ນສັນໃນກັບ 30 ກີບມາ. ລອງເລີຍເນາະ ລອງເລີຍເນາະ. ຄຳແລກ ຄຳແລກ ມາເດີ ມາເດີ ມາເດີ. ຄຳແລກເນາະ ຊີ້ນຫໍ່ 30 ກີບ. ແຈ່ວຂຸ້ນໆເນາະ ແຈ່ວຂຸ້ນ. ເຂົ້າໃສ່ ຫວານຈ້ອຍໆ. ຜັກເຮົາຊິມີ ຫອມບົ່ວ ຫອມປ້ອມ ບັກເຂືອເນາະ ແລ້ວຜັກກາດກອກ ຫອມລາບ ບັກເຜັດ ນີ້ໄງ. ມາ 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 ຊີ້ນຫໍ່ຕັບ ແຕ່ບໍ່ແມ່ນຊີ້ນຫໍ່ຕັບ 30 ກີບ ຫໍ່ຊີ້ນ ຄຸຍເນາະ. ຊີ້ນຫວານຈ້ວຍໆ. ເສຍດາຍໄປບໍ່ທັນຕັບເນາະ. ໄປສວຍໂພດມື້ນີ້ ມື້ນີ້ເປັນວັນອາທິດເດ້ ເຂົາເຈົ້າກິນຫຼາຍ ວ່າແຕ່ລະມື້ນີ້ບໍ່ເບິດ ຖາມພໍ່ຄ້າວ່າ ມີແຕ່ມື້ນີ້ເບິດ ເສຍດາຍ. ດຽວໄວ້ຄລິບໜ້າເນາະ ກໍມີຕັບມາ. ອັນນີ້ ມື້ນີ້ກິນຊີ້ໄປກ່ອນ. ຄັບ. ຕຳດ້ວຍເຜັດນະ ຄັກ. 30 ກີບ ຫໍ່ຊີ້ນ. ເສຍດາຍບໍ່ມີຕັບ, ຄັນມີຕັບນີ້ຫວານຈ້ອຍໆກວ່ານີ້. ບໍ່ສະໃຈມັນຕ້ອງຈັ່ງຊີ້ ຈັ່ງຊີ້. ນີ້ພີ່ນ້ອງ ຄຳໃຫຍ່. ລາບກຸຍ 30 ກີບ ຕາມໄປກໍ ເຮັດແບບພັນມານີ້ ຊີ້ນ 30 ກີບ ຫອມບົວເນາະ ຫອມປ້ອມໃສ່. ຫອມລາບໃສ່. ຕັກແຈ່ວຮວດໄປ. ຈັ່ງຊີ້ ມັນໆ. ເຈົ້າເຜັດລູກເມື່ອກີ້ນີ້ໄປ ໃຫ້ແຕກກັບບາດພີ່ນ້ອງ. ຄັກ ສັນໃນເນາະ. ຄັນໄປຊື້ຢູ່ຕະຫຼາດກັບ ບອກເຂົາເຈົ້າວ່າຊິມາເຮັດຊອຍຈຸເນາະ ຄັນວ່າຊິກິນນຳກໍໄດ້ ບອກເຂົາເຈົ້າວ່າມາເຮັດຊອຍຈຸເນາະ ກໍຈະໃຫ້ເຂົາເຈົ້າເລືອກໃຫ້ ເພາະເຮົາເລືອກເອງມັນບາງເທື່ອເລືອກບໍ່ຖືກເນາະ ເພາະໃຫ້ພໍ່ຄ້າເລືອກໃຫ້ດີທີ່ສຸດເນາະ. ເຫຼືອແຜ່ນນ້ອຍແລ້ວເນາະ. ຊີ້ນສັນ. ອັນນີ້ຮອບໜຶ່ງເນາະ. ຂອງເສຍເນາະ. ເອົາໄວ້ຄຳດຽວສຸດ. 30 ກີບຊ້ຳເນາະ ຊ້ຳສຸດທ້າຍ. ສົດຄຳໃຫຍ່ໆ ໃຫ້ພີ່ນ້ອງ ໃຫ້ພີ່ໃຫ້ນ້ອງເບິ່ງ. ປິດໂດດໃສ່ຈັກໜ່ອຍ ມາ. ຮົາຈົ່ງມິດໃຫ້ອ້າຍເຮົາຊີມເນາະ ວ່າຊິຈົ່ງມິດໃຫ້ອ້າຍເຮົາຊີມໜ້ອຍໜຶ່ງ ເພາະວ່າບອກເພິ່ນມາເຂົ້າກ້ອງນຳ ເພິ່ນບໍ່ເຂົ້າເນາະ. ນີ້ ຄຳນີ້ ນີ້ຊີ້ນສັນໃນເນາະ ສັນໃນບັກເຜັດ ໜ່ວຍໃຫຍ່ ໃສ່ ເອົາຂາໃສ່ ປິດ. ແຊບ ແຊບ. ໃຜວ່າຢາກກິນຕຳໝາກເລັກເນາະ ກໍໄປເບິ່ງໄດ້ເນາະ ຢູ່ຕະຫຼາດໃກ້ບ້ານເຈົ້າເນາະ. ໄປເບິ່ງແລ້ວກໍໄປບອກເຂົາເຈົ້າວ່າ ເອົາສູດຊອຍຈຸເນາະ. ພໍ່ຄ້າເພິ່ນຫາກຮູ້ດອກ ໃຫ້ເພິ່ນເລືອກໂຕທີ່ວ່າມັນອ່ອນໆໃຫ້ເຮົານະ ມັນກໍບໍ່ຍາກ. ອັນນີ້ໂອເລກໃຫ້ເພິ່ນເລືອກໃຫ້ເນາະ ເພິ່ນວ່າເປັນສັນໃນ ເປັນສັນໃນງາມໆ ຊີ້ນງາມໆເລີຍ ສັນໃນເນາະ ກໍຖືວ່າບໍ່ຫຍາບເນາະ ບໍ່ຫຍາບ. ໃຫ້ເພິ່ນເລືອກໃຫ້ດີກ່ອນ. ຄັນເຮົາເລືອກເອງ ບາງເທື່ອມັນຊິຖືກໂຕຫຍາບເນາະ ມັນຊິກິນບໍ່ແຊບ. ໃຫ້ເພິ່ນເລືອກໃຫ້ດີສຸດເນາະ. ເນາະ ສຳລັບຄລິບນີ້ກໍ ໂອເລກໍຂໍຈົບພຽງເທົ່ານີ້ເນາະ. ກໍມີແຕ່ວ່າຝາກກົດໄລ ກົດແຊ ກົດຕິດຕາມໃຫ້ໂອເລເດີ. ໂອເລກໍຊິເຮັດຄລິບລົງໃຫ້ເບິ່ງເລື້ອຍໆເນາະ. ສຸດທ້າຍນີ້ກໍຂໍຝາກເດີ ຝາກຕິດຕາມ ຝາກກົດໄລ ກົດກະດິ່ງເນາະ ເພື່ອຊິບໍ່ໄດ້ພາດຄລິບໃໝ່ຂອງໂອເລເນາະ. ເພາະວ່າໂອເລຊິເຮັດຄລິບນີ້ປະມານທິດໜຶ່ງລົງປະມານສາມຄລິບເນາະ ຢ່າງຕ່ຳ ຢ່າງຕ່ຳແມ່ນສາມຄລິບຕໍ່ທິດໜຶ່ງ ຖ່າຍເອງ ຕັດເອງ ລົງ ຫຼືຖ່າຍຕອນເຊົ້າ ຕັດລົງຕອນແລງເລີຍເນາະ. ຂໍຂອບໃຈເດີທີ່ເຂົ້າມາເບິ່ງຈົນຈົບເນາະ.